ງເກີດຂຶ້ນ. ແໜງໂຕນີ້ມັນເປັນແໜງທີ່ວ່າມາແຍ່ງເອົາຝຸ່ນຈາກຍອດທີ່ເຮົາສຽບນີ້ເນາະ ນີ້ ມັນມາແຍ່ງກິນຝຸ່ນໂຕນີ້ພີ່ນ້ອງ. ເຮົາຕ້ອງປິດອອກເດີພີ່ນ້ອງເດີ. ຖ້າວ່າສຽບຕິດແລ້ວມັນມີແໜງອອກມາ ເຮົາກໍຕ້ອງປິດອອກແບບນີ້ພີ່ນ້ອງ. ນີ້ມັນຕົວຕິດຫຼາຍໆ ພີ່ນ້ອງ ມັນອອກ ປິດອອກພີ່ນ້ອງ. ແລ້ວຊິມາແກະໃຫ້ເບິ່ງເດີພີ່ນ້ອງເດີ. ມາແກະອອກມັນມັດເນາະພີ່ນ້ອງເນາະ. ອັນນີ້ເອົາເຊືອກພາງກໍໄດ້ເດີພີ່ນ້ອງເດີ ພາງ. ອັນນີ້ເປັນກາເຟກາງພີ່ນ້ອງ ກາງ ແລ້ວເຮົາມາຕໍ່ກາເຟເຍາະກັດຕີມໍໃສ່ພີ່ນ້ອງເນາະ. ກໍຖືວ່າຕິດພີ່ນ້ອງ ຕິດງາມສົມບູນດີພີ່ນ້ອງເນາະ. ນີ້ເດີພີ່ນ້ອງເດີ ນີ້ມາໃຫ້ເບິ່ງພີ່ນ້ອງ ມາ ແຜເພິ່ນຕິດເດີ. ເຮົາແກະອອກພີ່ນ້ອງ ຕິດດົນນະ ເຮົາກໍແກະອອກ. ຖ້າເຮົາບໍ່ແກະອອກນີ້ ມັນຊິກິວຢູ່ນີ້ພີ່ນ້ອງ ເພາະວ່າມັນຮັດເນາະ. ອັນນີ້ເປັນຕົ້ນກາເຟກາງເດີພີ່ນ້ອງເນາະ ແພໂລບັດຕາຕົ້ນ. ບັດນີ້ເຮົາເອົາຍອດກາຕິມໍມາໃສ່ພີ່ນ້ອງ ຍອດກາຕິມໍກັບຍອດໂຕນີ້ພີ່ນ້ອງ ກົກກາຕິມໍເນາະ. ອັນນີ້ແຫຼະພີ່ນ້ອງ ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ. ຜູ້ໃດຢາກລອງເຮັດລອງທຳເບິ່ງເນາະ ຢາກລອງຜິດລອງຖືກເບິ່ງກໍລອງໄດ້ພີ່ນ້ອງເນາະ. ເພາະວ່າກາເຟກາງນີ້ມັນຈະເປັນຕົ້ນທີ່ວ່າແຂງແຮງພີ່ນ້ອງ ຫາກິນເກັ່ງເນາະ. ແລ້ວເຮົາກໍເອົາຍອດກາຕິມໍມາໃສ່ພີ່ນ້ອງ. ອັນນີ້ພີ່ນ້ອງ ເອົາມາໃຫ້ເບິ່ງນະພີ່ນ້ອງເນາະ. ຂອບໃຈພີ່ນ້ອງເດີ ທີ່ເຂົ້າຢ້ຽມເຂົ້າຊົມ ຕິດຕາມຄລິບເຮົາ. ຂອບໃຈ ຂອບໃຈ.